ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 ມອບເພິ່ນເລີຍ. ມື້ອື່ນຈັ່ງວ່າໃໝ່ເນາະ. ມື້ອື່ນນີ້ເຮົາຈະ ຫາທູບ ຫາທູບຫາທຽນ ມາໄຫວ້ເຈົ້າທີ່ເຈົ້າທານ ເຈົ້າປ່າເຈົ້າເຂົາເພິ່ນເນາະ ໂດຍ ບ່ອນທີ່ວ່າເພິ່ນ ບ່ອນທີ່ເຮົາມາເຮັດສ້າງໄມ້ປຸກສາລາເນາະພີ່ນ້ອງ ປຸກກະຕອບຫັ້ນແຫຼະພີ່ນ້ອງເອີຍ. ພີ່ນ້ອງເອີຍ ມາຢູ່ນຳເພິ່ນໃໝ່. ເອົາເນາະພີ່ນ້ອງ ເປີດພາບມາຕອນນີ້ກະຢູ່ທີ່ບ້ານນ້ອງອາເບີຍ ຫຼືວ່າບ່ອນອ້າຍແກ້ວ ທີ່ເຂົາມາຢູ່ນຳກັນກັບນ້ອງອາເບີຍຫັ້ນແຫຼະເນາະພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງ ບໍ່ວ່າຊິຢູ່ໃກ້ຢູ່ໄກ ບໍ່ວ່າຊິເປັນພີ່ນ້ອງຝັ່ງລາວຝັ່ງໄທ ບໍ່ວ່າຊິເປັນພີ່ນ້ອງທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນ້ອຍຊຽງລາຍຄືເກົ່າຄືເດີມພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍ ກໍມາຮອດຈອດເຖິງບ່ອນຈຸດໝາຍພີ່ນ້ອງເອີຍເນາະ ກໍຄືບ່ອນສິດສຳເລັດເສັດສິ້ນເນາະພີ່ນ້ອງ ກໍຄືທາງນາຍບ້ານ ແລະ ເຈົ້າຂອງດິນເນາະພີ່ນ້ອງ ເພິ່ນຊິມາຈົດແຕ້ມ ຫຼືວ່າຈົດບັນທຶກຈ່າຍຄ່າທີ່ດອກທີ່ດິນຫັ້ນແຫຼະເນາະພີ່ນ້ອງເນາະ. ກໍມື້ນີ້ແຫຼະພີ່ນ້ອງ ມື້ງາມຍາມດີເນາະ ບໍ່ວ່າຊິເປັນເລື່ອງຖົມດິນ ດຸດດິນ ຈົກດິນເນາະພີ່ນ້ອງ ທຳກະຕອບ ກະມື້ນີ້ກະ ໂອ້ ພີ່ນ້ອງເອີຍ ຫຼາຍເລື່ອງຫຼາຍລາວພໍສົມຄວນເນາະ. ກະມີບ່ອນຜິດພາດເລັກໆນ້ອຍໆ ກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງຫຼາຍໆເດີເນາະພີ່ນ້ອງເນາະ ທີ່ເຮັດນຳບໍ່ທ່ວງບໍ່ທັນ ກໍຄືທາງກະຕອບກໍຍັງບໍ່ໄດ້ເຮັດເນາະພີ່ນ້ອງ ເພາະວ່າມື້ນີ້ແບບຫຼາຍງານຫຼາຍວຽກ ແບບມັນໂຮມເຂົ້າກັນເນາະພີ່ນ້ອງ. ໂອ້ ໂຕ ບໍ່ຈັກ ທາງບ່າວພອນກໍປະສານງານ ທາງທີມງານກໍຊ່ອຍກັນຫັ້ນແຫຼະເນາະພີ່ນ້ອງເນາະ ຊ່ອຍກັນປະສານງານເລື່ອງນັ້ນເລື່ອງນີ້ຫັ້ນແຫຼະພີ່ນ້ອງເອີຍເນາະ. ກໍເລີຍເລື່ອງສຸດທ້າຍແລ້ວພີ່ນ້ອງເອີຍ ບາດນີ້ເນາະ ເລື່ອງສຸດທ້າຍກໍຄືຊິມາໂອນດິນຊື້ດິນກັນຫັ້ນແຫຼະພີ່ນ້ອງເນາະ ຈ່າຍຄ່າດິນ ເປັນພາລະກິດທີ່ເສັດສິ້ນມື້ນີ້ເນາະ. ແລ້ວກໍມື້ໜ້າກໍເຮົາຈັ່ງວ່າກັນໃໝ່ ເລື່ອງກະຕອບກະຕູບກໍໄດ້ພີ່ນ້ອງເນາະ. ໄປຊະພີ່ນ້ອງ ບໍ່ວ່າໄລຍະຫ່າງ ດຽວເຮົາເຂົ້າໄປຫາທາງນາຍບ້ານຈົດແຕ້ມກັນເລີຍເນາະພີ່ນ້ອງເນາະ. ໄປຊະພີ່ນ້ອງ. ກໍຂໍອະນຸຍາດເນາະ ຮຽນທາງອັນພະນັກງານ FC ເຮົາທີ່ມາເອົາຂໍ້ມູນນີ້. ຊັ້ນຂ້າພະເຈົ້າໃນນາມຕາງໜ້ານາຍບ້ານໜອງຕາງຫວາຍໂຄກ ທີ່ວ່າບ່ອນເຈົ້າຂອງດິນນັ້ນແຫຼະ ເຂົ້າສູ່ວຽກເລີຍເນາະ. ແມ່ນ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ວັດທະນາຖາວອນ ແຂວງສະຫວັນນະເຂດ ເມືອງຊົນນະບູລີ ບ້ານຕາງຫວາຍໂຄກ ໜ່ວຍ 1 ເລກທີ່ທັນໄດ້ໃສ່ເນາະ ວັນທີ 27 ເດືອນ 4 2025 ໃບມອບກຳມະສິດທີ່ດິນ ໂດຍຊ້ອງໜ້າພະຍານກົມອາຊຽນສາມຄົນດັ່ງນີ້ ໜຶ່ງ ທ້າວເຕ້ຍ ອາຍຸ 20 ປີ ຢູ່ບ້ານຕາງຫວາຍໂຄກ ເມືອງຊົນນະບູລີ ສອງ ທ້າວປອງດ້າຍ ອາຍຸ 20 ປີ ຢູ່ບ້ານຕາງຫວາຍໂຄກ ເມືອງຊົນນະບູລີ ສາມ ບໍ່ມີເນາະ ສາມເນາະ ບໍ່ທັນໄດ້ໃສ່ ຂໍ້ ກ ຂ້າພະເຈົ້າ ທ້າວ ສອນໄຊ ອາຍຸ 60 ປີ ສັນຊາດລາວ ປັດຈຸບັນຢູ່ບ້ານຕາງຫວາຍໂຄກ ໜ່ວຍ 1 ເມືອງຊົນນະບູລີ ແຂວງສະຫວັນນະເຂດ ໄດ້ເຫັນດີຕົກລົງມອບກຳມະສິດທີ່ດິນຈຳນວນໜຶ່ງຕອນ ເຊິ່ງມີເນື້ອທີ່ທັງໝົດ ເຮົາກໍບໍ່ທັນໄດ້ແທກເນາະ ແທກແລ້ວ 15 ຄູນ 18 ມັນຈັກຊິຕົກຢູ່ຈັກຕາແມັດເນາະ ມັນບໍ່ຈັກແລ້ວ ແລະ ມີຂອບເຂດຊາຍແດນຕິດຈອດກັນດັ່ງນີ້ ທິດເໜືອຕິດກັບດິນທ້າວ ສອນໄຊ ຍາວ 18 ແມັດ ທິດໃຕ້ຕິດກັບດິນທ້າວເບີຍ ຍາວ 18 ແມັດ ທິດຕາເວັນອອກຕິດກັບດິນທ້າວ ສອນໄຊ ຍາວ 15 ແມັດ ທິດຕາເວັນຕົກຕິດກັບທາງເນາະ ຍາວ 15 ແມັດ ເນື້ອທີ່ດິນດັ່ງກ່າວໄດ້ມອບກຳມະສິດໃຫ້ແກ່ທ້າວແກ້ວ ອາຍຸ 32 ປີ ອາຊີບເຮັດນາ ທີ່ຢູ່ປັດຈຸບັນບ້ານນາທອງ ເມືອງຊົນນະບູລີ ແຂວງສະຫວັນນະເຂດ ນັບແຕ່ວັນທີໄດ້ຕົກລົງແລະເຊັນເປັນຕົ້ນໄປ ເນື້ອທີ່ດິນດັ່ງກ່າວນີ້ແມ່ນມອບຕົກເປັນກຳມະສິດໃຫ້ແກ່ທ້າວແກ້ວ ເປັນເຈົ້າຂອງ ແລະ ຄຸ້ມຄອງນຳໃຊ້ ຖ້າຫາກວ່າມີພີ່ນ້ອງລູກຫຼານໃດຫາກມາທວງຖາມເອົາຄືນ ຂ້າພະເຈົ້າຜູ້ມອບຂໍຮັບຜິດຊອບຕາມລະບຽບກົດໝາຍຂອງບ້ານເມືອງທຸກປະການ. ດັ່ງນັ້ນຈຶ່ງໄດ້ເຮັດໃບມອບກຳມະສິດນີ້ເພື່ອເປັນຫຼັກຖານ ໄປນຳສະເໜີພະແນກການທີ່ກ່ຽວຂ້ອງ ຄື ຊັບສິນທີ່ດິນ ເຮືອນຫຼວງເມືອງ ຫຼື ແຂວງ ຈົ່ງໄດ້ຄົ້ນຄວ້າພິຈາລະນາຕາມທາງຄວນດ້ວຍ. ເຮັດທີ່ບ້ານຕາງຫວາຍໂຄກ ວັນທີ 27 ເດືອນ 4 2025 ພະຍານຝ່າຍອັນນັ້ນ ທ້າວແກ້ວເດີ ເດີ ໜຶ່ງນີ້ບ່າວພອນ ສອງບ່າວຫຼ້າເນາະ ແລ້ວກະ ລາຍເຊັນຜູ້ຮັບ ລາຍເຊັນຜູ້ມອບ ມັນບໍ່ທັນໄດ້ເຊັນເດ້. ເຊັນເລີຍ ເຊັນເລີຍ ເອົາເຊັນເລີຍ. ໃຫ້ອັນ ເອົາໃຫ້ເພິ່ນເຊັນ ໃຫ້ແກ້ວເຊັນເລີຍ. ເຊັນອັນຜູ້ມອບກ່ອນ. ຜູ້ມອບກຳມະສິດເນາະ. ຜູ້ມອບກຳມະສິດ. ເອົາ ນີ້ຜູ້ມອບໃຫ້ເພິ່ນເຊັນ. ສອງໃບ. ລາຍເຊັນລາວງາມເນາະ. ໂອ້ ຊື່ລາວງາມໄດ໋. ອ້າວ ເອົາ ໜ້ອຍໜຶ່ງເລີຍ. ອ້າວ ແລ້ວພີ່ນ້ອງ ກະຫຼັງຈາກຈ່າຍເງິນຈ່າຍຄຳແລ້ວ ກະຊິມອບໃບມອບອັນນີ້ໃຫ້ທາງອ້າຍແກ້ວເກັບໄວ້ເລີຍເນາະ. ແມ່ນ ແລ້ວພີ່ນ້ອງ ກະສຳລັບເງິນກ້ອນນີ້ກະເປັນເງິນຂອງອ້າຍໃຫຍ່ໃຈດີຢູ່ທາງຕ່າງປະເທດນະພີ່ນ້ອງເນາະ ທີ່ເພິ່ນບໍ່ປະສົງອອກນາມ ທີ່ເພິ່ນຢາກຊ່ວຍເຫຼືອຄອບຄົວອ້າຍແກ້ວຫັ້ນນະເນາະ. ແລ້ວເພິ່ນກະຖົມດິນບາງສ່ວນເນາະ ກະຄືເປັນເງິນກະຄື 14 ລ້ານນະພີ່ນ້ອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 ເນາະ ອ້າຍແກ້ວ 14 ລ້ານ. ອ້າວ ແລ້ວອ້າຍພອນຕື່ມອີກ 500,000 ບໍ ເກັບກັນໃນສາມຄົນ. ເອົາ ມອບໃຫ້ເພິ່ນເລີຍ. ໂອເຄ ເອົາ ໄດ້ຮັບເງິນເປັນທີ່ຮຽບຮ້ອຍແລ້ວ. ຈີ່ພຽງຫັ້ນນະ ຈີ່ຂຽດ ຈີ່ຂຽດ. ໂອ້ ໄປເອົາມາແຕ່ໃສ? ຮະ ມາແຕ່ບ້ານ. ອໍ ຍັງມາແຕ່ບ້ານພຸ້ນເນາະ. ໂດຍ ສະບາຍດີບັກຫຼ້າ ສະບາຍດີ ສະບາຍດີລູກ ສະບາຍດີ ສະບາຍດີລາວອະ. ສະບາຍດີ ສະບາຍດີ ສະບາຍດີເດີ ເດີ. ສະບາຍດີ ສະບາຍດີ. ກິນເຂົ້າບໍ່ເຈົ້າ? ຢາກຢູ່ບໍ່? ໂດຍ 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 ອົດເອົາກ່ອນເນາະ. ພໍດີແລ້ວທີ່ແລ້ວທາງກັບ ມື້ນີ້ເຮັດຫຍັງກໍບໍ່ທັນເລີຍ ກະທັນຫັນ ມັນມີຫຼາຍໆຢ່າງເຂົ້າມາພ້ອມກັນເນາະ. ແມ່ນໆໆໆ ອົດເອົາກ່ອນສັກມື້ໜຶ່ງເນາະ. ມື້ອື່ນແລ້ວແຕ່ອັນເຂົ້າທີ່ເຂົ້າທາງພີ່ນ້ອງເອີຍເນາະ. ມື້ອື່ນຈັ່ງວ່າໃໝ່ເນາະ. ມື້ອື່ນນີ້ເຮົາຈະ ຫາທູບ ຫາທູບຫາທຽນ ມາໄຫວ້ເຈົ້າທີ່ເຈົ້າທານ ເຈົ້າປ່າເຈົ້າເຂົາເພິ່ນເນາະ ບ່ອນທີ່ວ່າເພິ່ນ ບ່ອນທີ່ເຮົາມາເຮັດສ້າງໄມ້ປຸກສາລາເນາະພີ່ນ້ອງ ປຸກກະຕ໊ອບຫັ້ນແຫຼະພີ່ນ້ອງເອີຍ. ກິນເຂົ້າກັບຂຽດເອົາກໍໄດ້ເນາະ. ໂອ້ ແຈ່ວຄືບໍ່ໄປຕຳເອົາໃນນະ ມີຢູ່ໝາກພິກໝາກພາຍກໍໄດ້. ໝາກພິກມີຢູ່ແຕ່ບໍ່ໄດ້ຕຳ. ອໍ ເອົາ ບໍ່ເປັນຫຍັງ ກິນແບບງ່າຍໆເລີຍລາວກໍໄດ້ເນາະ. ກິນຂຽດ ເດ້ ບໍ່ແມ່ນໄໝ້ຫຼືບໍ່ນະ? ໂຕຫຍັງນະ? ໂຕຂຽດ ໂຕຂຽດ. ໂອ້ ຂຽດນາ ຂຽດນາເຮັດແຫ້ງບໍ່? ໂດຍ. ແຊບຢູ່ບໍ່ເນາະ? ແຊບ. ກິນແບບເຮົາຈີ່ເຂົ້າໄຟແລ້ວເຮົາມານັ່ງກິນນີ້ເນາະ ກຳລັງຮ້ອນໆ ຖືວ່າແຊບຢູ່. ແບບຊີ້ແຫຼະ ຕອນຢູ່ປ່າຢູ່ດົງກໍໄດ້ເນາະ ຢູ່ໄຮ່ຢູ່ນາ ເຮົາບໍ່ມີຫຍັງຫຼາຍດອກພີ່ນ້ອງເອີຍ ກົບ ຂຽດ ມົດແດງ ກະປ້ອມ ຂີ້ໂກ້ຂີ້ຂ້ຽມ ອະໄລບໍ່ແມ່ນ ຂີ້ໂກ້ຂີ້ຂ້ຽມ ເອື້ອຍລາວຫົວພີ່ນ້ອງ ເວົ້າແລ້ວກໍຍາວໄປພີ່ນ້ອງເອີຍ. ໂດຍ ສະບາຍດີເດີທາງບໍ່ລະພີ່ນ້ອງເອີຍ. ມີຄົບເບິດດອກ. ກະດີໃຈນຳເນາະ ພາລະກິດກະເສັດຫຼາຍເລື່ອງພໍສົມຄວນແລ້ວພີ່ນ້ອງເອີຍ ມີແຕ່ເລື່ອງສຸດທ້າຍນີ້ແຫຼະເນາະ ກໍຄືວ່າເລື່ອງກະຕ໊ອບເຮົາພີ່ນ້ອງເອີຍ ຫຼັງຈາກໄດ້ເຊັນທີ່ຢູ່ທີ່ດິນແລ້ວເນາະ ອ້າຍແກ້ວເນາະ. ຄືວ່າຜ່ານອຸປະສັກຫຼາຍມາພໍສົມຄວນເນາະ ບໍ່ວ່າຊິເປັນເລື່ອງເກົ່າຫຼືເລື່ອງໃໝ່ພີ່ນ້ອງເອີຍ. ເນາະ ແບບໄດ້ທີ່ ຕອນນີ້ກໍໄດ້ທີ່ເປັນທີ່ຮຽບຮ້ອຍແລ້ວ ດີໃຈແຮງບໍ່? ດີໃຈ. ອໍ ຄືວ່າຍາກ ເລື່ອງຍາກກໍກາຍເປັນງ່າຍ ຖ້າເຮົາແລ່ນມັນຖືກຕ້ອງຫັ້ນນະອ້າຍເນາະ. ໂດຍ ແມ່ນ. ຖ້າວ່າເລື່ອງງ່າຍໆ ເຮົາໄປເຮັດຍາກນີ້ກໍຍາກ ວ່າຊັ້ນຊະ. ຄືຕອນນີ້ແຫຼະ ຄືແນວນີ້ແຫຼະ ຄືທາງເຈົ້ານີ້ແບບເລື່ອງນີ້ມັນງ່າຍ ງ່າຍສຸດແລ້ວ ເລື່ອງທີ່ວ່າໃຫຍ່ແຮງອີ່ຫຼີ ເລື່ອງສາມສີ່ເລື່ອງພຸ້ນ. ໂດຍ. ແຕ່ວ່າມັນງ່າຍຂຶ້ນມາ ມັນເປັນທີ່ວ່າເຮົາແລ່ນຖືກຕາມຂະບວນການເນາະ. ໂດຍ. ເຮັດຕາມຖືກຕ້ອງ ບໍ່ມີບັນຫາຫຍັງ ທາງອ້າຍແກ້ວລາວກໍໄດ້ແບບ ໄປແບບວ່າບໍ່ໄດ້ຮຽກຮ້ອງຕ້ອງການຫຍັງຫຼາຍ ມີແຕ່ເພິ່ນເຮັດ ພາເຮັດໄປຫຍັງກໍເຮັດຕາມເພິ່ນເນາະ. ໂດຍ ໂດຍ. ກໍຊິປະມານນີ້ແຫຼະພີ່ນ້ອງເອີຍ. ເອົາ ກິນ ກິນ ພີ່ນ້ອງເອີຍ. ດີໃຈຫຼາຍ ເວົ້າຫຍັງຄືບໍ່ຢາກອອກເນາະ. ເວົ້າຍັງບໍ່ອອກພີ່ນ້ອງເອີຍ ເພາະວ່າຄຳເຂົ້າຍັງຄາປາກຢູ່. ດີໃຈຫຼາຍ ດີໃຈແຮງເນາະ. ໂດຍ. ຈົນຍ່າງຫ້ວນລາວກໍໄດ້ບໍ່ຫຼ້າເອີຍ ເພາະວ່າລາວດີໃຈ ລາວນັ່ງບໍ່ຕິດເລີຍ ມື້ເວັນນີ້ຂ້ອຍສັງເກດເຫັນລາວ ລາວຫ້ວນຢູ່ນຳກົກຄູນນະ. ຍ່າງຫ້ວນໄປຫ້ວນມາ. ແມ່ນ ລາວດີໃຈແຮງ. ດີໃຈຫຼາຍ ເປັນຂອງຕົວເອງເນາະ. ແມ່ນ ໆ ບໍ່ນຶກບໍ່ຝັນວ່າຊິໄດ້ຂອງເຈົ້າຂອງແບບນີ້. ບໍ່ຄິດບໍ່ຝັນເລີຍ ລາວກໍ ໂດຍ. 10 ປີ 20 ປີຍັງບໍ່ ເອົາມານັ່ງ ນັ່ງນຳກັນ. ເອົາມານັ່ງນຳກັນ ມາ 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 ມາ. ໂອ້ ມີນ້ຳເຢັນເດ້. ລະວັງເດີ ກິນນ້ຳເຢັນຫຼາຍເດີ. ນ້ອງອາບອຍໄດ້ຊື້ມາ. ໂອ້ ນ້ອງອາບອຍຊື້ມາ. ໂອ້ ກິນນຳກັນແຫຼະ. ໂອ້ ກິນນຳກັນລາວວ່າ. ໂອ້ ຕ້ອນຮັບສະມາຊິກບ້ານໃໝ່. ໂອ້ ເພິ່ນຊື້ນ້ຳແຂງມາໃຫ້ກິນ. ໂອ້ ທາງນ້ອງເບີຍຊື້ນ້ຳແຂງ. ເອົາ ນັ່ງລົງລູກ. ນັ່ງລົງລູກ. ນັ່ງລົງພີ້ ນັ່ງພີ້ ນັ່ງພີ້. ນັ່ງລົງ. ນັ່ງລົງ ເວົ້າໄທໃຫ້ຟັງເບິ່ງດູຈັກບາດ. ເວົ້າດູລູກ. ຮະ? ຮະ? ຫຍັງນະ? ສາທຸ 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 ສາທຸ. ໂອ້ ສາທຸອີ່ຫຍັງ? ສາທຸ ສາທຸ ສາທຸ. ຂອບໃຈເດີວ່າ. ເອົາ ບອກເລກຜູ້ໃຫຍ່ເພິ່ນດ້ວຍ. ຂອບໃຈເດີ. ຂອບໃຈ. ບອກເລກ ເລກຊິອອກຫຍັງ? ເລກຊິອອກຫຍັງ? ມາຊ່ວຍເຫຼືອດິວ ມາຊ່ວຍເຫຼືອນ້ອງ. ອໍ ຂອບໃຈເດີ. ຊ່ວຍພໍ່ ຊ່ວຍພໍ່ ແມ່ລຸງອາ. ພໍ່ແມ່ລຸງ ອາ. ອາ. ຂອບໃຈຫຼາຍໆເດີ. ຂອບໃຈຫຼາຍໆເດີ. ດຽວຈັກໜ້ອຍ ຢ່າໄຂ້ຢ່າປ່ວຍເດີ. ຢ່າປ່ວຍເດີ. ໃຫ້ຢູ່ດີມີແຮງເດີ. ຢູ່ດີ ຢູ່ດີມີແຮງ. ຢູ່ດີມີແຮງ. ສາທຸ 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 ສາທຸ. ໂອ້ ສາທຸ ສາທຸ. ໂອ້ ເປັນເລີຍ. ເຮົາຈະຈົກອັນດັງ ຢ່າຕົກດັງ. ຢ່າຈະຈົກເດ້ ຊິຄືໝູກອະລູກ. ຢູ່ເຕະ ຢູ່ ເອົານະ ຈັ່ງແກະ. ເພິ່ນກໍດີໃຈທັງຄອບຄົວເນາະ. ແມ່ນໆໆ. ຢູ່ເຕະຊິໝວກອອກ. ຖືກໃຈຢູ່ບໍ່? ໂດຍ. ຖືກໃຈຢູ່ເນາະ. ໂດຍ. ອັນເພິ່ນຖົມທີ່ຖົມທາງໃຫ້ຫຍັງເປັນທີ່ຮຽບຮ້ອຍເນາະ. ໂດຍ ແມ່ນ. ບໍ່ ຖ້າໄປກຸງເທບ 10-20 ປີກໍບໍ່ໄດ້. ແມ່ນແຫຼະ. ໂດຍ. ກໍຄືທາງ ຖ້າວ່າໃຫ້ຫາເອງກໍຄິດວ່າຄືບໍ່ໄດ້ດອກ. ບໍ່ໄດ້. ໃຫ້ຖ້າບໍ່ພໍ່ໃຫຍ່ໃຈດີມາຊ່ວຍເນາະ. ໂດຍ. ແມ່ນໆໆ. ກໍບໍ່ໄດ້ນຳເຂົາ ຄິດວ່າກໍຢູ່ສ່ຳນັ້ນແຫຼະ ສ່ຳນັ້ນແຫຼະ. ແຕ່ຕະກີ້ນະ ຈະວາງແຜນກັນໄວ້ເນາະ ກໍຊິຢູ່ໄປເລື້ອຍໆເນາະ. ໂດຍ. ໄມ່ເອົາ. ໂດຍ ໂດຍ. ຊິບໍ່ມີຫຍັງ. ຊິບໍ່ມີຫຍັງເນາະ. ໂດຍ. ແຕ່ນີ້ດີແລ້ວ ພໍ່ໃຫຍ່ໃຈດີມາຊ່ວຍເນາະ. ກໍຂອບໃຈເພິ່ນ. ໂດຍ. ມື້ນັ້ນເຮົາໄປເຈີກັນຈັ່ງໃດນະ? ມື້ນັ້ນເຈົ້າໄປຂາຍໝາກມ່ວງນະເນາະ. ໄປຂາຍໝາກມ່ວງ. ຢາກຊື້ເຂົ້າສານກິນ. ໂອ້ ຊື້ຂະໜົມໃຫ້ລູກແດ່. ບໍ່ມີເຂົ້າກິນ ຊື້ຂະໜົມໃຫ້ລູກແດ່. ໂດຍ. ຊ່ວງໜ້າແບບຕັນເລີຍເນາະ. ໂດຍ. ຄິດຫຍັງບໍ່ເຫັນຫຍັງເລີຍວ່າຊັ້ນຊະ. ແມ່ນແລ້ວ ເຮົາເບິດເຂົ້າແລ້ວ ເຮົາຄິດແບບໃດນະຄັບ? ແບບວ່າມື້ນີ້ຕ້ອງຫາຫຍັງສັກຢ່າງ ຕ້ອງໄປຂາຍໃຫ້ໄດ້ແມ່ນບໍ່? ແມ່ນ. ຖ້າບໍ່ເຈີຊຸມເຮົານີ້ຊິເຮັດຈັ່ງໃດມື້ນັ້ນ? ກໍອາດຊິບໍ່ໄດ້ກິນເຂົ້າແຫຼະ. ເພາະວ່າໝາກມ່ວງມັນກໍຫຼາຍໃນຊ່ວງນັ້ນເນາະ. ໂດຍ. ໃນໝູ່ບ້ານ ກໍອາດຊິບໍ່ໄດ້ຂາຍຊ້ຳ ບໍ່ໄດ້ມີຫຍັງກິນ ກໍອາດຊິໄປຫາຂໍຊາວບ້ານໂພດ ກໍຄືວ່າເນາະ. ອ້າຍເພິ່ນ ລາວຄິດວ່າເຈົ້າວ່າຢູ່ນອກຫັ້ນ. ໄປທ່ຽວເອງ ເນາະ ອາດຊິບໍ່ມີເຂົ້າກິນ ອາດຊິບໍ່ນັ້ນເນາະ ເຂົາບໍ່ໄດ້ເຈີຊຸມເຮົາມື້ນັ້ນເນາະ. ໂດຍ. ເປັນຄວາມໂຊກດີຂອງເຈົ້າເດ້. ໂດຍ. ໂຊກດີກໍມີຜູ້ໃຫຍ່ຜູ້ຫຍັງເຂົ້າມາຊ່ອຍ. ບໍ່ຄິດບໍ່ຝັນບໍ່? ແມ່ນ. ຄິດໄດ້ກໍມີແຕ່ຊິໄປທຸກໄປຫາແຫຼະ ເພິ່ນເອີ້ນວ່າອັນນັ້ນເນາະ. ມັນບໍ່ມີເພິ່ນເຂົ້າມາຊ່ວຍກໍມຶງຊິທຸກໄປນຳ. 2 ເດືອນບໍ່? ເຈົ້າຂຶ້ນມາ 2 ເດືອນເລີຍເນາະ. ໂດຍ. ຂຶ້ນມາໂດຍທີ່ບໍ່ມີຫຍັງເລີຍເນາະ ຄືວ່າ ໂດຍ ບໍ່ມີຫຍັງເລີຍມາ. ໂຈກກະຄິງ ເສື້ອກະຄິງນັ້ນແຫຼະ. ໂຈກກະຄິງ ເສື້ອກະຄິງເນາະ. ໂດຍ ແມ່ນ. ອໍ ເນາະ ຈັກຊິເຮັດຈັ່ງໃດ ສູ້ຕໍ່ໄປອີກເດີ. ໂດຍ. ໂດຍ. ແຕ່ວ່າເພິ່ນໃຫ້ຊ່ຳນີ້ກະ ອັນ ດີ ດີເນາະ ດີໃຈ ດີເຫຼືອເກີນພີ່ນ້ອງເອີຍ. ມີແຕ່ເຮັດນາເຂົາກິນເນາະ ເຂົາກະເອົາຄືນ ພໍ່ແມ່ເຮົາຕາຍແລ້ວ. ເຮົາກໍຄິດວ່າ ອັນ ທຸກ ອັນ ເຮົາກໍມາທຸກນີ້ ກໍແທ້ກໍທຸກມາແຕ່ພໍ່ແຕ່ແມ່ເຮົາ. ແມ່ນ ໂດຍ. ໂອ້ ແມ່ນວ່າທຸກເບື້ອງນີ້ ພັງນີ້ບໍ່? ຄືພໍ່ແມ່ເຮົາກໍບໍ່ມີນັ້ນນະ. ຫຼັງຈາກນັ້ນເນາະ ຈະເວົ້າວ່າດ້ວຍຄວາມທຸກຍາກຫຍັງ ກໍເລີຍຕັດສິນໃຈໄປ ວ່າຊິໄປໄທອີ່ຫຍັງນັ້ນແຫຼະເນາະ. ໂດຍ ແມ່ນ. ກໍຖືກຫຼອກໄປອີກພີ່ນ້ອງເອີຍ ຄື ວ່າຊິໄປໄທນັ້ນແຫຼະ ກໍຊິບໍ່ໄດ້ເງິນຄືເຂົາ. ຖືກຫຼອກຂາຍຊ້ຳ. ບໍ່ເປັນຫຍັງ ບຸນບາລະມີເຈົ້າກັບຄືນມາແລ້ວເນາະ. ດີ ດີຢູ່ ເຈົ້າບໍ່ເປັນຫຍັງເນາະ. ແມ່ນ. ດີແລ້ວທີ່ບໍ່ເປັນຫຍັງ. ບາງຄົນຫາ ອັນຊາທີ່ໄດ້ຍິນລູກເຕົ້າບາງຜູ້ບາງຄົນນະ ເພິ່ນວ່າຫາຍໂຕໄປເລີຍໃດ໋. ແມ່ນ. ແມ່ນ. ບໍ່ມີ ບໍ່ມີອັນຊື່. ໂດຍ. ບາງຄົນກໍມີແຕ່ທາງບ່າວພອນແຕ່ກ່ອນ ຕາມຫາຍາດຫຍັງນະ. ຄັນຖ້າກັບບໍ່ແລ່ນໃສ່ຕຳຫຼວດກໍຊິເປັນຄືເຂົານັ້ນແຫຼະ ບໍ່ໄດ້ຮອດບ້ານ ຄື ເພາະວ່າກໍ ມັນມີຫຍັງດົນຈິດດົນໃຈໃຫ້ເຈົ້າແລ່ນອອກຕຳຫຼວດຕະກີ້? ຄິດແລ້ວ ບັດນີ້ຄິດຢາກເມືອບ້ານ ເຮັດໄດ້ເນາະ ຊິໄດ້ເມືອບັດນີ້. ເງິນຄຳກໍບໍ່ມີ. ໂດຍ. ໂທລະສັບກັນສັ່ນ ເຮັດໄດ້ຢູ່ໄດ້ເນາະ. ໂອ້ ມາບັດນີ້ເຫັນແມງຂະໜູນບັດນີ້ເນາະ. ໂອ້ ທາງ ສະແດງວ່າອຸດົມສົມບູນຢູ່ເນາະ. ສະບາຍດີເດີແມ່ເດີ. ຈ້າ ຈ້າ. ສະບາຍດີ. ແມງຂະໜູນໃຫຍ່ຕົວນີ້. ເນາະ. ເອົາ ກໍມີບໍ່ຫຼາຍເນາະ ແຕ່ຂຸດກໍບໍ່ຄ່ອຍຫຼາຍ ໄປກັບລູກກັບຫຼານເນາະ. ໂອ້ ທາງນັ້ນກໍໄດ້ແມງຂະໜູນ ໄດ້ຂວດໜຶ່ງເນາະ. ເອົາມາເບິ່ງດູ ເອົາມາດູອີນາງ ເອົາມາເບິ່ງດູລະ. ແມງຂະໜູນຫຍັງເພິ່ນເອີ້ນນະ ແມງຂະໜູນແດງບໍ່? ແມງຂະໜູນແດງຫັ້ນແຫຼະ ໃຫຍ່. ອັນນີ້ຫັ້ນສວນແມ່ນີ້ ນີ້ສວນ. ໂອ້ ສວນສັດນີ້ເນາະແມ່. ເຈົ້າ. ແມງຂະໜູນແດງເນາະ ຄັນແມ່ນມັນສີດຳກັບແມງຂະໜູນດຳເອີ້ນຊື່. ບໍ່ເບິ່ງກໍຈັບກ້ອງກັນແມ່ນ. ເອີ ຈີ່ຂຽດກິນເອງ ທາງນ້ອງອັນດິວເພິ່ນເນາະພີ່ນ້ອງ. ສຸກແລ້ວບໍ່ລະ? ຮະ ສຸກແລ້ວບໍ່ນີ້? ຮະ ຍັງບໍ່ສຸກບໍ່? ເອົາແບບ ເອົາດຳຂາວຄືຫຼືເລີຍບາດນີ້ເນາະ. ໂອ້ ໃສ່ກຸບ ເອົາຈີ່ອີກຕົວໜຶ່ງ ຈີ່ອີກ ຈີ່ອີກ. ຍັງບໍ່ສຸກບໍ່ຊ່ຳນະ? ຍັງໄມ່ສຸກ. ອໍ ມັນໄໝ້ລະ ມັນໄໝ້ລະ ເອົາມາເລີຍ. ໂອ້ ຜູ້ຄົນຕວດ ໄດ້ແລ້ວ ໄດ້ແລ້ວ ເອົາໄປກິນ. ອ່ະ ໂອເຄເນາະພີ່ນ້ອງ ຫຼັງຈາກຈົບການສົນທະນາເປັນທີ່ຮຽບຮ້ອຍແລ້ວເນາະ ກະບ່າວນ້ອຍກະຂໍຂອບບຸນຂອບຄຸນທາງ FC ແລະ ຜູ້ໃຫຍ່ໃຈດີຫຼາຍໆເນາະ ຫຼາຍໆທ່ານນັ້ນແຫຼະ ທີ່ເຂົ້າມາຊ່ອຍທາງຄອບຄົວອ້າຍແກ້ວ ແລ້ວກໍຄອບຄົວອື່ນໆອີກດ້ວຍເນາະພີ່ນ້ອງເນາະ. ກະມື້ນີ້ກະໃຫ້ທາງອ້າຍແກ້ວໄປນອນກັບທາງນ້ອງອາເບີຍກ່ອນເນາະພີ່ນ້ອງ ກົບດັນໄປກ່ອນ ເພາະວ່າມື້ນີ້ກະຫຼາຍເລື່ອງລາວພໍສົມຄວນເນາະພີ່ນ້ອງ. ກະຖືວ່າ ໂອ້ ພີ່ນ້ອງເອີຍ ຜ່ານພົ້ນໄປແບບສວຍງາມ ໄປດ້ວຍດີເລີຍພີ່ນ້ອງ ມື້ນີ້ເນາະ ແບບຈົບພາລະກິດເສັດສິ້ນເລີຍ ລໍຖ້າແຕ່ພຽງແຕ່ກະຕ໊ອບຢ່າງດຽວ ມື້ອື່ນມື້ຮືນີ້ແຫຼະ ມີແຕ່ວ່າສະຕາດຊື້ທູບຊື້ທຽນມາໄຫວ້ເພິ່ນເຈົ້າທີ່ເຈົ້າທາງເນາະພີ່ນ້ອງເນາະ ແລ້ວກະເຮັດຕາມຂັ້ນຕອນ ແລ້ວກະຫຼາຍຜູ້ຫຼາຍຄົນມາຊ່ອຍກັນຈັບຄົນລະໄມ້ຄົນລະມືເນາະພີ່ນ້ອງເນາະ. ກະຫຼາຍໆເລື່ອງແຫຼະ ຕໍ່ມາກະໄດ້ຊິທຳໃຫ້ມັນຈົນເສັດສິ້ນສົມບູນພຸ້ນແຫຼະພີ່ນ້ອງເນາະ. ຕອນນີ້ກະໃຫ້ທາງອ້າຍແກ້ວ ຫຼືວ່າເອື້ອຍວັນເພິ່ນຢູ່ກັບອາເບີຍກ່ອນເນາະ. ໂອ້ ທາງນ້ອງອາເບີຍເພິ່ນກະ ເພິ່ນມາແຕ່ສາກແບັດພີ່ນ້ອງເອີຍເນາະ ກະໃຫ້ເພິ່ນຢູ່ນຳກັນກ່ອນ ກົບດັນໄປກ່ອນວ່າຊັ້ນຊະເນາະ. ໄປຊະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.